ຍາຍໜຶ້ມຕາບັດນະ. ຈັ່ງຕົງມາງ. ບໍ່ປິ. ຍາຍໜຶ້ມຕາບັດເດີ. ຕາບັດຍາຍໜຶ້ມ. ຍາຍໜຶ້ມ. ຍາຍໜຶ້ມ. ໂອ້ ເຮັດຢູ່ໃສລະ? ຢູ່ໃສອັນນະ ສະໄລເມືອຢູ່ແຫຼະ. ມີເສັ້ນທາງຈຸດນີ້ນີ້ ຈຸດຂາວໆນ້ອຍໆນີ້ ຈະຍາວມາເລີຍ ຈະມີບ້ານມີເຮືອນລາມໄປເລີຍ. ແຕ່ວ່າມາທາງນີ້ມັນຈະມີປ່າ. ມ່ວນເດ້. ຜູ້ສາວກຳລັງມາແຕ່ເສຍຫຍ້າບໍ່? ເສຍຫຍ້າ. ສາວຫຍັງອັນນະ ຊື່ເພິ່ນນະ? ຊັດ ຊັດ. ຮະ? ຊັດ ຊັດ. ສາວແຊັກ. ແຊັກຫຼືສັກ? ເອົ້າ ທັກທາຍສະບາຍດີທ່ານຜູ້ຊົມ. ມື້ນີ້ເຈີກັບບ່າວສົມບູນຄືເກົ່າທ່ານຜູ້ຊົມ. ມື້ນີ້ໄດ້ມີໂອກາດອອກມາເລາະຊົມວິວຊົນນະບົດນະ. ເຊິ່ງເຂດນີ້ກໍເປັນເຂດ ເຂົາເຈົ້າເອີ້ນວ່າຕາແສງຊຽງຕູບນະ ເປັນມົນສະເໜ່ແບບທາງດ້ານທຳມະຊາດເດີທ່ານຜູ້ຊົມ. ຕັ້ງແຕ່ກ່ອນນະ ທີ່ຕອນເພິ່ນບໍ່ທັນປ່ຽນນະ ເຂດນີ້ຖືວ່າເປັນເຂດຈຸດສຸມຊຽງຕູບ ແຕ່ວ່າຕອນນີ້ເພິ່ນຈະເອີ້ນວ່າຕາແສງຊຽງຕູບນະ. ແຕ່ສຳລັບເພິ່ນຕັ້ງເປັນຕາແສງຊຽງຕູບນີ້ກະບໍ່ທັນດົນດອກ ກຳລັງຕັ້ງປະມານໝ່ອງ 2 ເດືອນ 3 ເດືອນນີ້ແຫຼະ. ສັງເກດເບິ່ງນຳກັນທຸກຄົນ ວິວທຳມະຊາດ ຫຼືວ່າເປັນເຂດທີ່ມີດິນດຳນ້ຳຊຸ່ມຫຼາຍອີ່ຫຼີເດ້. ຄືດັ່ງທີ່ທ່ານຜູ້ຊົມເຫັນໂຕນີ້ນີ້ ອັນນີ້ນະມັນເປັນ ເຂົາເຈົ້າປູກເຂົ້າ ແລ້ວກະປູກສາລີ ນອກຈາກຫັ້ນກະປູກມັນສຳປະຫຼັງເດ້. ຖືວ່າເປັນດິນທີ່ງາມເດ້. ສຳລັບການປູກຝັງນີ້ຖືວ່າບໍ່ໄດ້ໃຊ້ແບບປຸ໋ຍເຄມີ ຫຼືວ່າປຸ໋ຍຊີວະພາບ ອັນປຸ໋ຍທີ່ວ່າຝຸ່ນຄອກນະ ຂີ້ງົວຂີ້ຄວາຍນະ ເຂົາເຈົ້າກໍບໍ່ໄດ້ໃສ່ ເພາະວ່າຝຸ່ນນະມັນມີຢູ່ໃນດິນ ຫຼືວ່າມີຢູ່ໃນຕົວຂອງມັນເອງ ຢູ່ໃນດິນນີ້ນະ. ປູກຫຍັງລົງໄປກະງາມເດ້ທ່ານຜູ້ຊົມ ຖ້າປີໃດນ້ຳບໍ່ຖ້ວມແລ້ວນະ. ແຕ່ຈຸດເສຍກໍຈະເສຍຢ່າງດຽວຄືວ່າສາຍນ້ຳເຊບັງຫຽງນີ້ລະ. ບາງເທື່ອບາງປີນະ ສາຍນ້ຳໂຕນີ້ນະ ບາງປີຝົນຕົກຫຼາຍ ນ້ຳກໍຂຶ້ນຖ້ວມ ຖ້ວມສາລີ ຫຼືວ່າຖ້ວມມັນຕົ້ນນະ ເຮັດໃຫ້ມັນຕົ້ນນະເນົ່າ. ຖ້າເປັນເຂົ້າກໍແຮງງາມຕື່ມເດ້ທ່ານຜູ້ຊົມ. ແຕ່ວ່າຖ້າວ່າຖ້ວມບໍ່ຫຼາຍມື້ນະ ຄັນຖ້ວມຫຼາຍມື້ກໍຕາຍຄືກັນ. ອັນນີ້ຖືວ່າເປັນຈຸດດ້ານຊ້າຍຂອງຕາແສງຊຽງຕູບເດີ ແລະ ຊິໃຫ້ເບິ່ງຈຸດດ້ານຂວາຂອງຕາແສງຊຽງຕູບກະງາມຄືກັນ. ງາມເພາະວ່າເຮົາຈະເຫັນວິວບ້ານເຮືອນຂອງປະຊາຊົນເລີຍນະທ່ານຜູ້ຊົມ. ດ້ານນີ້ແມ່ນຈຸດດ້ານຂວາຂອງຈຸດສຸມນະ ຫຼືວ່າຕາແສງຊຽງຕູບເດີທ່ານຜູ້ຊົມ. ດ້ານນີ້ເປັນດ້ານທີ່ວ່າເປັນຈຸດຊົມວິວທີ່ງາມທີ່ສຸດເດ້ ຢືນໄປຈະເຫັນບ້ານເຫັນເຮືອນປະຊາຊົນ. ສຳລັບບ້ານເຮືອນນີ້ສ່ວນຫຼາຍກໍຈະຕັ້ງຍາວໄປຕາມແຄມທາງ. ຢູ່ລຸ່ມມັນຈະມີເສັ້ນທາງຈຸດນີ້ນີ້ ຈຸດຂາວໆນ້ອຍໆນີ້ ຈະຍາວມາເລີຍ ຈະມີບ້ານມີເຮືອນລາມໄປເລີຍ. ແຕ່ວ່າມາທາງນີ້ມັນຈະມີປ່າບັງແດ່ນະ ກໍເລີຍບໍ່ເຫັນເຮືອນເຫັນບ້ານເຂົາເຈົ້າ. ອັນນີ້ຖືວ່າຈຸດດ້ານເບື້ອງຂວານະທ່ານຜູ້ຊົມ. ຈຸດດ້ານເບື້ອງຂວາກະຖືວ່າມີວິວທີ່ວ່າສວຍບໍ່ແພ້ເບື້ອງຊ້າຍຄືກັນ. ຄັນຊິເວົ້າແລ້ວນະ ຕາແສງຊຽງຕູບນີ້ກຳລັງກໍ່ສ້າງເດ້ ກຳລັງມີເຮືອນຢູ່ເດ້. ອັນນີ້ແມ່ນເຂົາເຈົ້າກໍ່ສ້າງໂຮງຮຽນນະ ກະສຳເລັດແລ້ວທ່ານຜູ້ຊົມ ແຕ່ວ່າບໍ່ທັນໄດ້ເປີດເທີມຮຽນຊ່ວງນີ້ນະ. ປະມານເດືອນ 8 ເດືອນ 9 ເປີດເທີມ ເພິ່ນກໍຈະໄດ້ເປີດໂຮງຮຽນນີ້ເລີຍ. ຈຸດນີ້ຖືວ່າມີໂຮງຮຽນ ມີສຸກສາລາຄົບຖ້ວນ. ອັນນີ້ແມ່ນສຸກສາລາ ເປັນສຸກສາລາຂະໜາດນ້ອຍ ນີ້ເດ້. ຕື່ນມາຍາມເຊົ້ານີ້ ຢືນຢູ່ຈຸດນີ້ນະ ຈະໄດ້ຍິນແຕ່ສຽງນົກເດ້ ສຽງນົກສຽງໜູຮ້ອງຢູ່ພູໂຕນີ້ລະ ສຽງນົກສຽງລີງ ຕົວຮ້ອງສະໜັ່ນຫວັ່ນໄຫວ ກໍເປັນແບບຄືສຽງດົນຕີອີກສຽງໜຶ່ງນະ. ຕໍ່ໄປໃນອະນາຄົດນີ້ ຖ້າວ່າເຂດນີ້ມີຕະຫຼາດ ຫຼືວ່າ ມີເສັ້ນທາງທີ່ສະດວກສະບາຍນີ້ ຖືວ່າເປັນຈຸດທ່ອງທ່ຽວອີກຈຸດໜຶ່ງ ເພາະວ່າອາກາດກະເຢັນເຂດນີ້ ອາກາດກະພໍຢູ່ ດິນກະຍັງອຸດົມສົມບູນ. ເວົ້າເລື່ອງຄວາມສະຫງົບປອດໄພກະຖືວ່າປອດໄພ 100% ມັນຈະແຕກຕ່າງຈາກແຫຼ່ງທ່ອງທ່ຽວເຂດອື່ນນະ. ຖ້າວ່າເຮົາໄປທ່ອງທ່ຽວເຂດອື່ນ ບາງເທື່ອກະຊິກັງວົນເລື່ອງຄວາມປອດໄພແດ່ນະ. ແຕ່ຖ້າເປັນເຂດນີ້ນະ ເຂດຈຽງຕູບນີ້ຖືວ່າປອດໄພ 100% ເລີຍ. ບໍ່ຕ້ອງຢ້ານວ່າມີຄວາມວຸ່ນວາຍໃດໆ ຫຼືວ່າມີພູເຂົາຖະຫຼົ່ມ ພູໄຟລະເບີດ ແຜ່ນດິນໄຫວ ປະເພດນີ້ແຮ່ງບໍ່ມີເລີຍ. ບ່າວສົມບູນຢືນຈຸດນີ້ຖືວ່າຍັງບໍ່ທັນສຸດເດ້ທ່ານຜູ້ຊົມ ຍັງມີອີກ ຖືວ່າເປັນເສັ້ນທາງຂຶ້ນໄປອີກເດ້ທ່ານຜູ້ຊົມ. ອັນນີ້ເສັ້ນທາງມາແຕ່ລຸ່ມເດີ ຂຶ້ນມາທາງນັ້ນ ຂຶ້ນມານີ້ ມາຮອດນີ້ກໍຈະເປັນທາງໂຄ້ງນີ້ ແລ້ວຂຶ້ນໄປເລີຍ ໄປຮອດເທິງຈະມີອີກຫ້ອງການຕົວໜຶ່ງ ກໍເປັນຈຸດຈອມພູເລີຍ ເປັນຈຸດສູງທີ່ສຸດ ເປັນຈຸດຢືນຊົມວິວ ຫຼັງຈາກປ່າຕົວນີ້ເຂົ້າໄປນີ້. ນອກຈາກຊົມວິວເຂດທາງດ້ານນີ້ແລ້ວ ບ່າວສົມບູນຊິພາທ່ານຜູ້ຊົມລົງໄປເບິ່ງດ້ານລຸ່ມອີກໜ້ອຍໜຶ່ງ ໄປເບິ່ງເຮືອນປະຊາຊົນຢູ່ເຂດລຸ່ມນີ້ນະ. ຍາມແລງໆຈັ່ງຊີ້ນະ ເຂົາເຈົ້າເຮັດຫຍັງນະ. ອັນນີ້ເປັນບ້ານຊົນເຜົ່າບລູເດີທ່ານຜູ້ຊົມເດີ. ຊິພາທ່ານຜູ້ຊົມລົງໄປເບິ່ງລາຍລະອຽດທຸກຊອກທຸກມຸມເລີຍ. ບາດນີ້ຈຸດນີ້ນີ້ຖືວ່າເປັນຈຸດຂັ້ນທີສອງນະ. ຂັ້ນທີສອງນີ້ຖືວ່າບໍ່ສູງປານໃດເດີທ່ານຜູ້ຊົມ. ສຳລັບຂັ້ນທີສອງນີ້ກະ ທີ່ເຮົາຍ່າງຂຶ້ນມາແຕ່ລຸ່ມນະ ຈະສັງເກດເຫັນສຸກສາລາໄດ້ເຕັມມຸມເລີຍນີ້ນະ. ສຸກສາລາຂະໜາດນ້ອຍເດ້. ກາງຄືນກະມີແຝງໂຊລາເຊວຕາມສາຍທາງຮຸ່ງລະອຽດລະ. ເຮົາສັງເກດເສັ້ນທາງ ເຂົາເຈົ້າຈະຝັງແບບຫຼັກແຝງໂຊລາເຊວເດ້ ເປັນການປະຢັດພະລັງງານ ຖືວ່າໃຊ້ພະລັງງານທຳມະຊາດແທນພະລັງງານໄຟຟ້າ. ອັນນີ້ແມ່ນແຝງໂຊລາເຊວ ເພິ່ນເຍືອງຕາມສາຍທາງເຂົ້າມາ ເປັນເສັ້ນທາງຂຶ້ນຫ້ອງການຕາແສງເດ້. ກໍເປັນການປະຢັດພະລັງງານໄຟຟ້າອີກນະ ໃຊ້ພະລັງງານແສງອາທິດ. ອັນນີ້ກໍເປັນດ້ານລຸ່ມທ່ານຜູ້ຊົມ ເປັນດ້ານລຸ່ມ ລຸ່ມສຸດເລີຍ ຢູ່ຕີນພູນະ. ດ້ານລຸ່ມສຸດນີ້ຈະມີເສັ້ນທາງແຍກເດີ ແຍກເປັນທາງແບ່ງຢູ່ນີ້. ທາງໄປທາງໜ້າໄປຊື່ເລີຍແມ່ນໄປ ສສ ຫວຽດນາມ. ແຍກໄປທາງນີ້ແມ່ນຂຶ້ນຫ້ອງການຕາແສງຊຽງຕູບ. ສ່ວນທາງໜ້ານັ້ນກໍແມ່ນທົ່ງນາເຂົາເຈົ້ານະທ່ານຜູ້ຊົມເອີຍ. ຖືວ່າວິວສວຍອີ່ຫຼີ. ສຳລັບທົ່ງນານີ້ ຖ້າວ່າມີວິທະຍາສາດທີ່ທັນສະໄໝ ຖືວ່າສາມາດເຮັດໄດ້ສາມລະດູ ເພາະວ່ານ້ຳນີ້ບໍ່ຂາດຕະຫຼອດແລ້ງຕະຫຼອດຝົນເລີຍ. ມັນເປັນລະບົບນ້ຳລິນໄຫຼມາແຕ່ພູ ເພື່ອບໍ່ໄດ້ເສຍຄ່ານ້ຳ ບໍ່ໄດ້ເສຍຄ່າປຸ໋ຍຄ່າຫຍັງອີກນະ. ເຫັນບໍ່? ສັງເກດເບິ່ງເຂົ້ານີ້ທ່ານຜູ້ຊົມ ຕົວຫວ່ານກ້ານຳ ແລ້ວກະຕົວກ່ຽວກໍມີ. ວ່າຈະແລະເມື່ອຍ ຫະ ວ່າຈະແລະເມື່ອຍນະ. ໂອ້ ໄປຫາລົມສາວບໍ່? ອັນນີ້ເປັນແບບເສັ້ນທາງຊື່ໄປເລີຍ ຊື່ໄປຫວຽດ ຫຍັບມາຈາກທາງແບ່ງຂອງຈຸດສຸມໜ້ອຍໜຶ່ງ. ເສັ້ນທາງອອກຈາກນີ້ໄປຫາຫວຽດນາມນີ້ 6 ກິໂລແມັດ ທ່ານຜູ້ຊົມ. ຖືວ່າບໍ່ໃກ້ ແລະກໍບໍ່ໄກ ພໍດີ ເພິ່ນທ່ຽວຊື້ສິນຄ້າລະຫວ່າງຫວຽດເຂົ້າມາຂາຍຢູ່ລາວນະ. ນອກຈາກວິວຄວາມງາມດ້ານຊ້າຍ ດ້ານຂວາ. ອັນນີ້ແມ່ນດ້ານໜ້າຂອງຫ້ອງການຕາແສງຊຽງຕູບ. ສຳລັບດ້ານໜ້ານີ້ມັນຈະມີແຕ່ບ້ານເຮືອນປະຊາຊົນຢາຍຕາມແຄມທາງເລີຍ. ສຳລັບບ້ານເຮືອນນີ້ກະບໍ່ຫຼາຍປານໃດດອກທ່ານຜູ້ຊົມ. ໄລ່ສະເລ່ຍແລ້ວກໍນ້ອຍກວ່າບ້ານນາ ຊິໄດ້ປະມານ 50 ຫຼືວ່າ 60 ຫຼັງຄານີ້ແຫຼະ. ແຍ່ນຶມຕາບັດນະ ບໍ່ປິ ແຍ່ນຶມຕາບັດເດີ ຕາບັດແຍ່ນຶມ ແຍ່ນຶມ ແຍ່ນຶມ. ໂອ້ ເຮັດຢູ່ໃສລະ? ຢູ່ໃສອັນນະ? ສະໄລເມືອຢູ່ແຫຼະ. ໂອ້ ຢູ່ນ້ຳເຊບໍ່? ທາງບ້ານທາງນີ້ ທາງໜ້ານີ້ເດີທ່ານຜູ້ຊົມ ລົງໄປນີ້ມັນຈະເປັນນ້ຳເຊນີ້ເດ້ ແປະກັບນ້ຳເຊເລີຍໄດ໋ນີ້ ໄປທາງນັ້ນນະ. ແມ່ເຖົ້າ ຢູ່ກັບໃຜແມ່ເຖົ້າ ຫຼາຍຄົນບໍ່? ຮະ? ອັນນີ້ຜູ້ສາວ ມ່ວນເດ້ ຜູ້ສາວກຳລັງມາແຕ່ເສຍຫຍ້າບໍ່? ເສຍຫຍ້າ. ສາວຫຍັງອັນນະ ຊື່ເພິ່ນນະ? ຊັດ ຊັດ. ຮະ? ຊັດ ຊັດ. ສາວແຊັກ ແຊັກຫຼືຊັກ? ຊັດ ຊັດ. ຢາກອາຍກ້ອງແນວໜຶ່ງ ປິ່ນຫຼັງໃສ່ຜູ້ສາວກໍເລີຍ ເອົາໝໍແຊັກບໍ່? ແມ່ເຖົ້ານອນຜູ້ດຽວຕິເຮືອນຫຼັງນີ້ ໃຜນອນນະ? ຫຶ? ບໍ່ ໃສ່ເບຍນະ ມາຂາຍໄດ້ໄໝ? ຫຍັງເກາະ ເອົາໝໍ້ຫຍັງເກາະ ເອົາໝໍ້ລິກບໍ່? ເອົາໝໍ້ແຊັກ ແຊັກ ແລະເບຍນະ. ຈາກອັນນີ້ແມ່ນດ້ານທາງໜ້າຂອງຫ້ອງການຕາແສງ ນີ້ທ່ານຜູ້ຊົມ ຕາແສງຊຽງຕູບນີ້ເຕັມໄປດ້ວຍພູຜາທຳມະຊາດ. ອັນນີ້ເຮົາຢືນ ອັນນີ້ແມ່ນຕາແສງນີ້ ຢູ່ເທິງນີ້ ເພິ່ນຈະສ້າງໂຮງຮຽນ ໂຮງໝໍ ແລ້ວກະເທິງສຸດໂຕເຫັນຈອມນະ ເປັນຫ້ອງການຕາແສງຊຽງຕູບ. ຖືວ່າປິ່ນໜ້າທາງນີ້ ອັນນີ້ຖືວ່າເຮົາຢູ່ດ້ານໜ້າຂອງຫ້ອງການຕາແສງຊຽງຕູບເດີ. ທ່ານຜູ້ຊົມເຫັນແລ້ວວ່າວິວເບື້ອງຊ້າຍເບື້ອງຂວາ ແລ້ວກໍເບິ່ງວິວດ້ານໜ້ານຳອີກ. ຖືວ່າທຸກໆຊອກ ທຸກໆມຸມ ບ່າວສົມບູນຖ່າຍໃຫ້ເບິ່ງເບິດນະ. ຍັງຈະມີອີກບ້ານໜຶ່ງທີ່ຢູ່ແຄມເຊພາກເບື້ອງນັ້ນ ແລະຊິໃຫ້ທ່ານຜູ້ຊົມເບິ່ງອີກກ່ອນ ທ່ານຜູ້ຊົມເອີຍ. ຢູ່ທາງໜ້າພາກເຊເບື້ອງນັ້ນ ມັນກະມີບ້ານອີກນະທ່ານຜູ້ຊົມ. ນີ້ເປັນໝູ່ບ້ານທີ່ຕັ້ງຢູ່ແຄມພູເລີຍ. ນີ້ເດ້ ຖືວ່າຢູ່ທາງໜ້າຂອງຕາແສງຊຽງຕູບນະ ມັນຈະມີບ້ານໜຶ່ງຕັ້ງຢູ່ແຄມ ຢູ່ພາກເຊເບື້ອງນັ້ນນະ. ບ້ານນີ້ກະຊື່ວ່າບ້ານກອກນະທ່ານຜູ້ຊົມ. ຖ້າຂ້າມພູໂຕນັ້ນໄປນະ ຂ້າມພູໂຕນັ້ນໄປອີກ ມັນກໍຈະຂຶ້ນໃສ່ບ້ານລະອານ ລະໂກນະ. ແຕ່ຖ້າລຽບໄປທາງໜ້າເລີຍນະ ມັນກະ ພູໜ່ວຍນີ້ຈະໄປສຸດຢູ່ຊາຍແດນຫວຽດນາມເດີທ່ານຜູ້ຊົມເດີ. ເອົາ ທ່ານຜູ້ຊົມ ສຳລັບຄລິບນີ້ ບ່າວສົມບູນກະຂໍຝາກໄວ້ເທົ່ານີ້ກ່ອນທ່ານຜູ້ຊົມ ເພາະວ່າມັນກະຄ່ຳມືດແຮງແລ້ວທ່ານຜູ້ຊົມ. ຄືດັ່ງທ່ານຜູ້ຊົມເຫັນ ສັງເກດເບິ່ງທ້ອງຟ້າກະມັນຄ່ຳແລ້ວ. ຈັ່ງຊັ້ນແຫຼະ ບ່າວສົມບູນຊິກັບກ່ອນ. ຂໍຝາກຄລິບນີ້ໄວ້ເທົ່ານີ້. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມທ່ານຜູ້ຊົມ. ບ່າວສົມບູນຂໍຂອບຄຸນ ຫຼືວ່າຂອບໃຈ FC ທຸກຄົນທີ່ບໍ່ຖິ້ມບໍ່ປະ ຫຼືວ່າຕິດຕາມຜົນງານຂອງບ່າວສົມບູນ. ຂໍຂອບໃຈ.